ສະບາຍດີ, ຕ້ອນຮັບທຸກຄົນກັບຄືນມາທີ່ຊ່ອງນີ້ອີກຄັ້ງ. ມື້ນີ້ຂ້ອຍຈະສອນທຸກຄົນວິທີລົງທະບຽນເພື່ອສ້າງບັນຊີກັບສານມິເມັສ. ສານມິເມແມ່ນສານທີ່ມີປະລິມານການຊື້ຂາຍຢູ່ອັນດັບສອງຂອງໂລກ, ເປັນສານທີ່ເຊື່ອຖືໄດ້ຫຼາຍ. ຂ້ອຍຈະສອນທຸກຄົນໃຫ້ແບບທີ່ໄວທີ່ສຸດ, ລະອຽດທີ່ສຸດ ແລະ ເຮັດງ່າຍທີ່ສຸດ. ດັ່ງນັ້ນ ຂໍໃຫ້ທຸກຄົນພະຍາຍາມເບິ່ງວິດີໂອນີ້ໃຫ້ຈົບເພື່ອຈະໄດ້ເຂົ້າໃຈກັນ. ທຸກຄົນສາມາດລົງທະບຽນຜ່ານມືຖືກໍໄດ້ ຫຼື ຜ່ານຄອມພິວເຕີກໍໄດ້. ຂັ້ນຕອນທຳອິດ ຂໍໃຫ້ທຸກຄົນຄລິກເຂົ້າໄປທີ່ລິ້ງທີ່ຢູ່ດ້ານລຸ່ມ, ຂ້ອຍວາງໄວ້ໃນສ່ວນຄຳອະທິບາຍຂອງວິດີໂອນີ້. ຫຼັງຈາກທຸກຄົນຄລິກເຂົ້າໄປທີ່ລິ້ງ, ໜ້າຈໍຈະປາກົດອອກມາແບບນີ້. ທຸກຄົນຕ້ອງແນ່ໃຈວ່າຄລິກເຂົ້າໄປທີ່ລິ້ງດ້ານລຸ່ມນີ້ເທົ່ານັ້ນ ເພື່ອຫຼີກລ່ຽງລິ້ງປອມທີ່ອາດຈະເຮັດໃຫ້ບັນຊີຂອງທຸກຄົນຕົກຢູ່ໃນອັນຕະລາຍ. ຫຼັງຈາກທຸກຄົນຄລິກເຂົ້າໄປທີ່ລິ້ງດ້ານລຸ່ມແລ້ວ, ເວັບໄຊຈະປາກົດອອກມາແບບນີ້. ທຸກຄົນຕ້ອງກອກອີເມວຂອງຕົນເອງເຂົ້າໄປນຳ. ຂໍໃຫ້ທຸກຄົນສັງເກດວ່າຕ້ອງກອກອີເມວຫຼັກຂອງຕົນເອງ, ແມ່ນອີເມວທີ່ທຸກຄົນກຳລັງໃຊ້ຢູ່, ເພື່ອໃຫ້ເວລາເກີດບັນຫາຫຍັງຂຶ້ນ, ທຸກຄົນຈະສາມາດແກ້ໄຂໄດ້ງ່າຍ. ເມື່ອກອກອີເມວເສັດແລ້ວ, ກໍໃຫ້ກອກລະຫັດຜ່ານຕໍ່. ລະຫັດຜ່ານຈະປະກອບມີ, ນີ້ຂ້ອຍຈະໃຫ້ທຸກຄົນເບິ່ງເພື່ອໃຫ້ເຂົ້າໃຈງ່າຍ, ມັນຈະປະກອບມີຕົວອັກສອນພິມໃຫຍ່ ແລະ ຕົວເລກ. ກໍແມ່ນວ່າປະກອບມີຕົວອັກສອນພິມໃຫຍ່ຢູ່ຕົ້ນ ແລະ ຕົວເລກເທົ່ານັ້ນ, ເທົ່ານີ້ກໍພຽງພໍແລ້ວ. ຕໍ່ໄປໃຫ້ທຸກຄົນມອງລົງຂ້າງລຸ່ມຂອງສ່ວນນີ້, ສ່ວນລະຫັດແນະນຳນີ້. ສຳລັບທຸກຄົນທີ່ຄລິກເຂົ້າລິ້ງ ມັນຈະປາກົດອອກມາແບບນີ້ແລ້ວ. ເມື່ອທຸກຄົນໃສ່ລະຫັດແນະນຳຂອງຂ້ອຍເຂົ້າໄປ, ທຸກຄົນຈະໄດ້ຮັບສິດປະໂຫຍດຈາກແພລດຟອມ ແລະ ກໍໄດ້ຮັບສ່ວນຫຼຸດຄ່າທຳນຽມການຊື້ຂາຍ 20%. ລະຫັດແນະນຳຂອງຂ້ອຍແມ່ນ 134480 ໃຫ້ທຸກຄົນກອກເຂົ້າໄປເດີ້. ສ່ວນສຳລັບທຸກຄົນທີ່ກົດຜ່ານລິ້ງ, ລະບົບຈະໃສ່ລະຫັດໃຫ້ອັດຕະໂນມັດແລ້ວ ແລະ ທຸກຄົນກໍກົດຖັດໄປເລີຍ. ຕອນນີ້ທຸກຄົນກວດອີເມວ AK ຂອງຕົນເອງເດີ້, ແພລດຟອມໄດ້ສົ່ງລະຫັດຫົກຫຼັກໃຫ້ແລ້ວ. ທຸກຄົນກວດອີເມວ AK ຂອງຕົນເອງ, ກອບລະຫັດອອກມາ ແລ້ວນຳໄປວາງໃນສ່ວນນີ້ແມ່ນແລ້ວ. ແລ້ວ ໂອເຄ, ດັ່ງນັ້ນທຸກຄົນສາມາດຮັບໄດ້ 50 ໂດລາໂປຣໂມຊັນເມື່ອທຸກຄົນລົງທະບຽນ ແລະ ເປັນສະມາຊິກໃໝ່ເຂົ້າຮ່ວມແພລດຟອມ. ດັ່ງນັ້ນຂ້ອຍໄດ້ແນະນຳທຸກຄົນສ້າງບັນຊີສຳເລັດແລ້ວ. ສ່ວນການຢືນຢັນຕົວຕົນ ຂໍໃຫ້ທຸກຄົນເຮັດຜ່ານມືຖືເດີ້ ແລະ ທຸກຄົນກໍຊົມວິດີໂອຕໍ່ໄປນີ້ ເພື່ອຂ້ອຍຈະໄດ້ແນະນຳທຸກຄົນເຄິ່ງ ຫຼື ການຢືນຢັນຕົວຕົນຜ່ານມືຖື ເພື່ອໃຫ້ພວກເຮົາສາມາດເຮັດໄດ້ງ່າຍນຳ. ຫຼັງຈາກທຸກຄົນສ້າງບັນຊີສຳເລັດແລ້ວ, ພວກເຮົາຈະເລີ່ມການຢືນຢັນຕົວຕົນຜ່ານມືຖືເພື່ອໃຫ້ມັນສະດວກງ່າຍ. ຂັ້ນຕອນທຳອິດ, ທຸກຄົນເຂົ້າໄປທີ່ຮ້ານຄ້າແອັບ, ຄົ້ນຫາແອັບມິເມ ແລ້ວດາວໂຫຼດມາ. ຫຼັງຈາກທີ່ທຸກຄົນດາວໂຫຼດແລ້ວ, ກະລຸນາກົດເປີດແອັບນີ້ຂຶ້ນມາ ແລະ ກະລຸນາເລືອກເຂົ້າສູ່ລະບົບ. ກະລຸນາກອກອີເມວ AK ທີ່ທ່ານໄດ້ລົງທະບຽນກັບຊາວສະຫຼັບນີ້. ຂໍໃຫ້ທຸກຄົນສັງເກດບັນຊີທີ່ຂ້ອຍເພິ່ງແນະນຳໃຫ້ທຸກຄົນສ້າງນັ້ນ. ກະລຸນາກອກລົງໃນນີ້. ຫຼັງຈາກນັ້ນ, ກະລຸນາກອກລະຫັດຜ່ານທີ່ທ່ານເພິ່ງສ້າງໄວ້. ທຸກຄົນກົດເຂົ້າສູ່ລະບົບໄດ້ເລີຍ. ແລະ ກະລຸນາກົດຢືນຢັນທັນທີ. ຢືນຢັນ. ໃນສ່ວນນີ້, ສ່ວນປະເທດ, ຖ້າທ່ານອາໄສຢູ່ປະເທດໃດ, ກະລຸນາເລືອກປະເທດທີ່ທ່ານກຳລັງອາໄສຢູ່. ຫຼັງຈາກນັ້ນ, ກະລຸນາຄລິກທີ່ອັນທຳອິດແມ່ນບັດປະຈຳຕົວປະຊາຊົນ. ທີ່ນີ້ຊາວສະຫຼັບແນະນຳໃຫ້ທ່ານຢືນຢັນດ້ວຍບັດປະຈຳຕົວປະຊາຊົນ. ມັນປອດໄພຫຼາຍ, ດັ່ງນັ້ນທ່ານເລືອກອັນທຳອິດແລ້ວກົດຖັດໄປ. ທ່ານກົດຖັດໄປ. ຖັດໄປ. ແລ້ວຍົກບັດປະຈຳຕົວປະຊາຊົນຂອງທ່ານອອກມາ. ນີ້ແມ່ນດ້ານໜ້ານະ. ແລ້ວກັບບັດປະຈຳຕົວປະຊາຊົນເບິ່ງດ້ານຫຼັງ. ແລ້ວຢ່າງນີ້ກໍໄດ້ແລ້ວ. ຂັ້ນຕອນຕໍ່ໄປ ຊາວສະຫຼັບຈະກວດເຊັກໃບໜ້າຂອງທ່ານ. ທ່ານກົດເລີ່ມຕົ້ນ. ບບນີ້ກໍຖືວ່າໂອເຄ, ທ່ານລໍຖ້າປະມານ 5 ຫາ 10 ນາທີກໍຈະໂອເຄແລ້ວ. ແລະ ມື້ນີ້ຂ້ອຍໄດ້ແນະນຳທ່ານວິທີລົງທະບຽນ ແລະ ສ້າງບັນຊີທີ່ສະຫຼັບໂລກ ພ້ອມທັງການຢືນຢັນຕົວຕົນໃນສະຫຼັບ Mimex. ຂ້ອຍຂໍອວຍພອນໃຫ້ທ່ານປະສົບຄວາມສຳເລັດໃນສາຍທາງການລົງທຶນຢູ່ສະຫຼັບ Mimex.